ນີ້ໆເນາະພີ່ນ້ອງເນາະ, ມື້ນີ້ເຮົາກະພາກັນມາຕັດໄມ້ເນາະ, ໄມ້ພຸງເພິ່ນວ່າ. ມາແລ້ວກັບທາງອາຈານຄຳໂປ້ຍເນາະ, ກໍມາຕັດກັບເພິ່ນ ຊວນເພິ່ນຫັ້ນແຫຼະ. ໄມ້ມີແຕ່ລຳງາມໆ ງາມໆ ລຳຊື່ໆ ຍາວໆ, ຕັດສາມເມືອສອງລຳ, ຕັດໄດ້ສອງລຳແລ້ວກໍເອົາເມືອ ວ່າຊິເອົາໄປຈັກຕອກມັດເຂົ້າຢູ່ພຸ້ນແຫຼະ ຢູ່ສາລະວັນ. ແບກເມືອແລ້ວ ໜັກກໍອົດເອົາແຫຼະ ນາຢາກໄດ້ເດ້. ພາກັນເມືອ ແບກໄປແບກມາ ເມືອຮອດຫໍພັກແລ້ວກໍຜ່າຈັກ ຜ່າເປັນສອງກີບ ເພື່ອຈັກສະບາຍເດ້. ຜ່າຮຽບຮ້ອຍແລ້ວກໍມາຈັກແລ້ວບາດນີ້ ເພິ່ນກໍຈັກແລ້ວ ຈັກເອົາວ່າຊັ້ນ ແລ້ວກໍຊ້ຳແລ້ວ. ຄັນບໍ່ຈັກເມືອກໍຢ້ານເມຍຮ້າຍເດ້ ເພິ່ນວ່າ. ຕ້ອງໄດ້ຈັກຕອກ ເອົາຕອກເມືອ ເມຍຈັ່ງຊິຍ້ອງຊິຍໍ. ຂໍເງິນເມຍກໍໃຫ້ໄດ້ ກໍໄດ້ແນວຈັກຕອກເມືອເດ້ ມີຜົນງານເມືອ. ຄັນບໍ່ແລ້ວເມຍບໍ່ໃຫ້ເງິນໃຊ້ ບໍ່ໃຫ້ເງິນຊື້ອັນນັ້ນ ເຫຼົ້າຊື້ເບຍເດ້. ເວົ້າແລ້ວກະຈັກໄປຈັກມາ ແລ້ວກະເພິ່ນກະຊື້ເບຍມາອີ່ຫຼີແລ້ວເອີຍ, ເງິນໂຕເມຍໃຫ້ຫັ້ນແຫຼະ. ຊື້ເບຍມາສອງປ໋ອງ ແລ້ວກະ ໂອ້ ທາງສ່ຽວກໍມາແລ້ວເອີຍ ມາປີ້ງຂອງກິນຂອງຢາກ. ໃນມີເບຍເດ້ ເພິ່ນກໍຂະຫຍັນແລ້ວກໍປີ້ງ ຂອງປີ້ງມັນກໍມີໜັງແຫ້ງ ມີຊີ້ນແຫ້ງ. ອັນໜັງອັນນີ້ກໍແມ່ນໜັງອາຈານບຸນຍ້ອຍເດີ ເອົາມາໃຫ້ຕັ້ງແຕ່ທິດຫຼັງພຸ້ນ. ຕໍ່ເກົາເຕົາໄຟຂຶ້ນມາ ເປັນຕາມ່ວນແຫຼະ ເບິ່ງໄປເບິ່ງມາແລ້ວພຸ້ນ. ຈັກຕໍ່ແລ້ວກໍໄປຕາກໄວ້ ຕາກໄວ້ແລ້ວກໍມາຈັກອີກ. ຜູ້ປີ້ງກໍປີ້ງ ຂອງແກ້ມເພິ່ນກໍມີແຈ່ວກົບ ມີແຈ່ວປາແດກ. ມາຮອດນີ້ກໍໝົດເນາະ ການແກ້ມ ການອີ່ສັງກັນ. ເອົາ ຈັ່ງໃດກໍຂໍຝາກ FC ເດີ ກົດໄລກົດຕິດຕາມນີ້ເດີ ທັງສອງສະຫາຍເພິ່ນເດີ.